ຮັລໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳມື້ນີ້ວັນທີ 18 ເດືອນ 3 2026 ມາວິເຄາະແຜນທອງເປັນປະຈຳທຸກມື້ທຸກວັນຕອນເຊົ້າເນາະ. ໂອເຄ ມາເບິ່ງທອງລາຄາປັດຈຸບັນເນາະ ກະຍັງໄຊເວຢູ່ເນາະ. ມີແຕ່ ໂອເຄ ເຮົາມາເບິ່ງທົບທວນແຜນເກົ່າກັນ. ແຜນເກົ່າທີ່ເຮົາໃຫ້ກໍຄື ມີແນວຮັບສຳຄັນຄືຢູ່ບ່ອນນີ້ເນາະ. ຖ້າວ່າມັນຫຼຸດກໍມີໂອກາດລົງຕໍ່, ແຕ່ນີ້ຊົງມັນບໍ່ຫຼຸດ ກໍຂຶ້ນໄປເລີຍຍາວໆເນາະ. ຫຼັງຈາກທີ່ມັນຂຶ້ນມາ, ຂຶ້ນມາທີ່ໃສ? ຂຶ້ນມາທີ່ແນວຕ້ານທີໜຶ່ງເນາະ, ກໍຄືຈຸດນີ້ ແນວຕ້ານໃຫຍ່ເນາະ. ມັນທຳທ່າຄືຈະຫຼຸດຢູ່ ແຕ່ກໍສຸດທ້າຍກໍບໍ່ຫຼຸດເນາະ, ກັບລົງມາໃນກອບຄືເກົ່າ ແລ້ວກໍລົງໄປເຖິງຂາລົງ ຂາລົງເລື້ອຍໆ ຈົນມາທີ່ແນວຮັບ, ແນວຮັບໃຫຍ່ກໍບໍ່ຫຼຸດຈັກເທື່ອເນາະ, ແລ້ວກໍຂຶ້ນໄປຢູ່ໃນກອບຄືນ. ຕອນນີ້ຢູ່ກາງ, ຢູ່ລະຫວ່າງກາງຂອງໄຊເວເນາະ. ເຮົາຈະເທຣດຈັ່ງໃດ? ໂອເຄ ມາເບິ່ງປັດຈຸບັນເລີຍ. ເອົາລຶບຕົວເກົ່ານີ້ ອອກ ອອກ ອອກ. ເຮົາບໍ່ໄດ້ໃຊ້ແລ້ວເນາະ. ໂອເຄ ມາເບິ່ງໂຕປັດຈຸບັນ. ປັດຈຸບັນນີ້ ຕອນນີ້ມັນຈະມີແນວຕ້ານສຳຄັນຄືບ່ອນນີ້ ແລ້ວກໍແນວຮັບຕອນນີ້ ກໍຄືເປັນໄຊເວກອບຂະໜາດນ້ອຍອີກໄຊເວໜຶ່ງເນາະ, ຄືແລ່ນຢູ່ໃນກອບແບບນີ້ເລີຍ. ຕອນນີ້ມັນກໍພະຍາຍາມຍຶກຍັກຍຶກຍັກແຖວນີ້ຢູ່. ເຮົາສາມາດຫຼິ້ນໄດ້ຈັ່ງໃດ? ກໍເປັນຄືແພັດເທີນໃຫຍ່ເລີຍ ກໍຄືຖ້າຫຼຸດກອບເນາະ, ຖ້າຫຼຸດຕ້ານຢູ່ເທິງເນາະ, ເຮົາກໍຈະຖ້າຫຍໍ້ກັບມາເພື່ອໄປຂຶ້ນໄປທີ່ແນວຕ້ານໃຫຍ່ເນາະ. ອັນນີ້ເປັນແນວຕ້ານໜຶ່ງ ແນວຮັບໜຶ່ງ ແລ້ວກໍຂ້າມເລີຍ. ຖ້າວ່າມັນທະລຸທາງລຸ່ມ ກໍຖ້າມັນຣີເທສກັບມາເພື່ອເຊລລົງຕໍ່ແບບນີ້ໄດ້ເນາະ. ຕອນນີ້ກໍຢູ່ລະຫວ່າງກາງໆຢູ່ ບໍ່ຮູ້ວ່າມັນຈະໄປໃສຕໍ່ເນາະ. ມີແຕ່ຖ້າມັນເປັນຫຼຸດ, ຖ້າຫຼຸດກອບ ແລ້ວກໍຖ້າເກີດແພັດເທີນຕອນທີ່ມັນຣີເທສກັບມາ ກໍສາມາດເຂົ້າອໍເດີໄດ້ແບບນີ້. ແນວຮັບຈະເບິ່ງນີ້ ຄືບ່ອນນີ້, ແນວຕ້ານຄືບ່ອນນີ້ເນາະ. ຈະເປັນໄດ້ວ່າ ໂອເຄ ມີແນວຮັບແນວຕ້ານແລ້ວ, ຫຼັງຈາກທີ່ມັນຫຼຸດແນວຕ້ານຕົວນີ້ ກໍກາຍເປັນແນວຮັບເນາະ, ແນວຮັບມັນໃຫ້ຫຍໍ້ບາຍຂຶ້ນໄປໄດ້ແບບນີ້. ແລ້ວເຮົາສາມາດຕີເປັນລາຍ ເອົາແບບນີ້. ນີ້ຊິ ນີ້ກໍຈະເຫັນໄດ້ວ່າເປັນເທຣນຂາລົງເນາະ, ຢູ່ໃນກອບຂອງເທຣນຂາລົງ ຂຶ້ນລົງ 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 ບໍ່ຫຼຸດຈັກເທື່ອເນາະ. ອັນນີ້ກໍພະຍາຍາມຈະລົງຕໍ່ຢູ່ ແຕ່ກໍກັບມາຢູ່ໃນເທຣນຂາລົງຄືນເນາະ. ຕອນນີ້ຂາເຊລໄດ້ປຽບ, ກໍເບິ່ງກັນວ່າ ໂອເຄ ມີບ່ອນນີ້ເລີຍ ກໍຄືຈຸດດຽວກັນເລີຍ. ຖ້າວ່າໜຶ່ງ ຕ້ານນີ້ ຖ້າວ່າບໍ່ຫຼຸດກໍມີໂອກາດລົງຕໍ່, ແຕ່ຖ້າຫຼຸດກໍຈະຖ້າຫຍໍ້ກັບມາເພື່ອບາຍຂຶ້ນໄປຕໍ່ໄດ້ເນາະ. ຈາກແນວຕ້ານກໍຈະກາຍເປັນແນວຮັບທັນທີເນາະ. ໂອເຄ ປະມານນີ້ ວັນເສົານີ້ເນາະ. ດຽວໃຫ້ຕົວເລກໃຫ້ 5004 ແນວຮັບ 4,998 ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ອັນຊັດເຈນ ແລະ ກໍຖ້າເກີດ PA ຫຼື ແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ ເຮົາເທຣດເພື່ອໃຊ້ຊີວິດເນາະ, ບໍ່ແມ່ນໃຊ້ຊີວິດເພື່ອເທຣດ. ຂໍຂອບໃຈ.